ອນນີ້ກໍມາແຕ່ຫຼິ້ນເນາະ ຢູ່ປ່າພີ່ນ້ອງ ມາເບິ່ງສຳຫຼວດເນາະ ພື້ນທີ່ເນາະ ຊິຖ່າຍວິວເນາະ ທີ່ສວຍໆນະພີ່ນ້ອງເນາະ. ພີ່ນ້ອງ ຕອນນີ້ກໍປະມານ 5 ໂມງປາຍນະພີ່ນ້ອງເນາະ ຂ້ອຍກໍຊິເມືອແລ້ວພີ່ນ້ອງ. ນົກຄວາມຫຼາຍເນາະ. ຂ້ອຍກໍມາແຕ່ເຮັດວຽກເນາະພີ່ນ້ອງ ມາແຕ່ເຮັດວຽກ ເລີກແຕ່ວຽກເນາະ ເລີກແຕ່ວຽກ ແລ້ວຂ້ອຍກໍຊິມາຖ່າຍຄລິບເນາະພີ່ນ້ອງເນາະ. ສ່ວນຫຼາຍກໍບໍ່ມີເວລາເນາະພີ່ນ້ອງ ຢູ່ນີ້ກໍ ເພາະວ່າສະຖານທີ່ທີ່ເຮົາ ບ່ອນເຮົາຊິຖ່າຍນີ້ ມັນກໍບໍ່ແມ່ນງ່າຍນະເພິ່ນເນາະ. ເອົາ ຖືກແສງແດດພີ່ນ້ອງ. ວ້າ ນົກຫຼາຍເດ້ ນົກຢູ່ນີ້ເນາະ ແຖວນີ້ເນາະ ນີ້ ແຖວນີ້ເຂົາໄປການເນາະ ໄປການໜູເນາະພີ່ນ້ອງ ໜູພຸກເນາະ ເຂົາໄດ້ໃຫຍ່ ເຂົາໄດ້ເນາະ ຄູ່ຄືນເນາະພີ່ນ້ອງ ເຂົາໄປການເນາະ. ສ່ວນເຮົາກະຂີ້ຄ້ານເນາະ ເພາະວ່າເຂົາແຕ່ງກິນຮຽບຮ້ອຍເນາະ ເຮົາກະຖ້າແຕ່ກິນພີ່ນ້ອງ. ວ້າ ຕອນນີ້ເຮົາອອກແຕ່ແຄມນີ້ໄກເຕີບເລີຍພີ່ນ້ອງ ເພາະວ່າເຮົາມາສຳຫຼວດບ່ອນຊິຖ່າຍຄອນເທັນເນາະພີ່ນ້ອງເນາະ. ວ້າ ປະມານ ເຮົາຊິຮອດແຄມນີ້ກໍປະມານ ໄດ້ປະມານ 30 ນາທີເນາະ ຫຼືວ່າບໍ່ຮອດ ປະມານ 20 ປາຍນາທີນີ້ແຫຼະພີ່ນ້ອງ ຢ່າງໜ້ອຍເນາະ. ເຮັດວຽກເຮົາເມື່ອຍເນາະ ເຮົາສີດຢາເນາະພີ່ນ້ອງ ເຮັດວຽກສີດຢາເນາະ ສວນກ້ວຍເນາະ. ປ້າ ຍ່າງໄກເຕີບ ແຕ່ເຮົາອົດທົນນະພີ່ນ້ອງເນາະ. ປ້າ ຖືກແສງແດດເນາະ ເພາະວ່າຕາເວັນບໍ່ທັນຕົກພູພີ່ນ້ອງ. ເຫັນບໍ່ ບັນຍາກາດເນາະ ແຖວນີ້ເນາະ ເຫັນບໍ່ພີ່ນ້ອງ ບັນຍາກາດແຖວນີ້ກະໜ້າແບບ ໜ້າເຮັດຄອນເທັນເນາະພີ່ນ້ອງເນາະ ແຕ່ວ່າບໍ່ຮູ້ຊິເຮັດຄອນເທັນແນວໃດເນາະພີ່ນ້ອງ. ຊິຖ່າຍແບບ ເພາະວ່າຂ້ອຍເຮັດຄອນເທັນແດ່ ແລ້ວກະຖ່າຍໃນຊ່ອງຢູທູບແດ່ພີ່ນ້ອງ. ໂອ້ ໃຊ້ເວລາເນາະ ເພາະວ່າເລີກວຽກຊື່ໆພີ່ນ້ອງ ໄດ້ໜ້ອຍໜຶ່ງເນາະ. ເອົາ ພີ່ນ້ອງ ຖ້າໃຜອີ່ຕົນໜູເນາະ ໜູບ່າວລາວໃຕ້ນະພີ່ນ້ອງ ໃຫ້ມັນຜ່ານຊ່ອງໄວໆ ແລ້ວກະສາມາດເຂົ້າໄປກົດໄລເນາະ ກົດໄລກົດແຊ ແລ້ວກະຕິດຕາມເພີ່ມເນາະພີ່ນ້ອງ ແລ້ວກະເບິ່ງເນາະ ໃຫ້ມັນຈົບເລີຍພີ່ນ້ອງ. ບໍ່ມ່ວນກະອົດທົນເອົາແຫຼະພີ່ນ້ອງເນາະ. ເຮົາກະຕັ້ງໃຈໃນສຸດຄວາມສາມາດເນາະ ຢາກເຮັດຄລິບນະ ໃຫ້ມັນມ່ວນ ແຕ່ວ່າເຮົາບໍ່ມີເວລາເນາະ ເຮົາກະເລີຍວ່າມາເຮັດວຽກຢູ່ສວນກ້ວຍເນາະພີ່ນ້ອງ ສວນກ້ວຍຈີນເນາະພີ່ນ້ອງເນາະ. ດຽວຊິຖ່າຍໃຫ້ເຫັນເນາະ ສວນກ້ວຍຈີນ ໂຕນີ້ຢູ່ນອກພຸ້ນ. ເຮົາເຮັດເປັນເດືອນເນາະພີ່ນ້ອງ ເຮົາກະບໍ່ກ້າຊິຂາດເນາະ ຂາດມື້ໜຶ່ງເຂົາກະຕັດເງິນເນາະພີ່ນ້ອງ ຕັດເນາະ. ເລີຍເຮົາກະເຮັດວຽກນຳ ແລ້ວກະເຮັດຄລິບໄປນຳພີ່ນ້ອງ. ໂອ້ຍ ຂ້ອຍກະສູ້ເຕັມທີ່ເລີຍພີ່ນ້ອງ ຢາກຜ່ານໄວໆເນາະ ຢາກຜ່ານຊ່ອງຢູທູບໄວໆພີ່ນ້ອງ. ໂອ້ ເມື່ອຍພີ່ນ້ອງ ເພາະວ່າຊ່ວງນີ້ເນາະ ຂ້ອຍກະມາເຮັດວຽກຢູ່ນີ້ກະບໍ່ແມ່ນຊິດົນເນາະພີ່ນ້ອງເນາະ ຫາກະຫົກມື້ເນາະພີ່ນ້ອງເນາະ ເຂົ້າມາໃນເຈັດມື້ເລີຍພີ່ນ້ອງ ມາທຳອິດນີ້ເຈັດມື້ມາເລີຍ ເຮັດວຽກຫົກມື້ພີ່ນ້ອງ. ແຕ່ເຂົ້າມາທຳອິດນີ້ປະມານ ມາແຕ່ບ້ານປະມານ 10 ໂມງພີ່ນ້ອງ ຮອດນີ້ກະ 1 ໂມງເລີຍເນາະ. ຂ້ອຍກະຂີ້ຄ້ານຊິເຮັດວຽກຕອນແລງນະພີ່ນ້ອງ ເພາະວ່າທາງບໍລິສັດເຂົາກະບໍ່ໃຫ້ເຮັດເນາະ ເຄິ່ງມື້ເນາະ ເພາະເຮົາມາທຳອິດເນາະ ເຮົາກະເຮັດບັດເຮັດຫຍັງ ຕ້ອງມີໃບຢັ້ງຢືນເນາະ ຈາກນາຍບ້ານນີ້ພີ່ນ້ອງນີ້ ຈຶ່ງສາມາດເຮັດໄດ້ຢູ່ນີ້ນີ້ ບໍ່ແມ່ນທຳມະດາເດ້ ແບບເຂັ້ມງວດເລີຍພີ່ນ້ອງ ຄັກໆຢູ່. ສວນກ້ວຍນີ້ກະງາມຢູ່ ເຂົາເຮັດແບບ ໂອ້ ບໍລິສັດເຂົານີ້ຄັກອີ່ຫຼີເນາະພີ່ນ້ອງ. ເຫັນບໍ່ ບັນຍາກາດທາງນັ້ນພີ່ນ້ອງ ນີ້ ພະອາທິດເນາະ ເຫັນບໍ່ພີ່ນ້ອງ. ຕອນນີ້ກະ 5 ໂມງເນາະພີ່ນ້ອງ 5 ໂມງແລງນະ. ທາງເຂົ້າທາງພຸ້ນເນາະ ທາງເຂົ້າເນາະ ກ ຕ່ວ່າຂ້ອຍຊິຂຶ້ນທາງນີ້ເອົາພີ່ນ້ອງ ເພາະວ່າມັນມໍເນາະ. ຕົວນີ້ກໍຄື ທາງນີ້ກໍຈະເປັນທາງເມືອຮອດແຄມເລີຍພີ່ນ້ອງເນາະ. ເອົາ ນີ້ ຕົວນີ້ເຂົາກໍຈູດປ່ານະພີ່ນ້ອງ ນີ້ເນາະ ເຂົາຈູດປ່າພີ່ນ້ອງ. ເອົາ ຊິລົງທາງນີ້ແລ້ວພີ່ນ້ອງ. ໂອ້ໂຫ ອຸດ ອຸດ ນີ້ ຊິລົງທາງນີ້ແລ້ວພີ່ນ້ອງ. ໂອ້ ມັນເກາະ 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 ມັນເກາະອີກແລ້ວທຸກຄົນ. ໂອ້ ມັນເກາະຫຼັງ ນີ້ເນາະ ເຂົາຈະປູກແບບນີ້ ຕົ້ນຊາ ກົກວິກພີ່ນ້ອງ ກົກວິກເນາະ. ນີ້ເຫັນບໍ່ ເຂົາເຮັດຕາໜ່າງເນາະ ເພາະວ່າທາງນີ້ມັນງ່າຍ ງ່າຍນະ ເວລາລົດໄປເນາະ ເພາະວ່າເຂົາບໍ່ຢາກໃຫ້ກ້ວຍເຂົາເປື້ອນນະພີ່ນ້ອງ ເຫັນບໍ່. ນີ້ກໍເຕັມແຕ່ກ້ວຍເນາະພີ່ນ້ອງ ແຖວນີ້ແຫຼະ ເຮົາເຮັດວຽກແຖວນີ້ພີ່ນ້ອງ. ຕອນນີ້ກໍຮອດ 5 ໂມງເນາະ 6 ໂມງ 7 ໂມງເນາະ 7 ໂມງນີ້ເຂົາກິນເຂົ້າແລ້ວພີ່ນ້ອງ ແຕ່ເຂົາບໍ່ໃຫ້ຖ່າຍເນາະ ຢູ່ຫ້ອງອາຫານເນາະພີ່ນ້ອງເນາະ ກໍເລີຍວ່າບໍ່ໄດ້ຖ່າຍຢູ່ຫັ້ນເນາະ ເຂົາບໍ່ໃຫ້ອະນຸຍາດຖ່າຍພີ່ນ້ອງ. ນີ້ສີດ ແຕ່ກ້ວຍກໍງາມເນາະພີ່ນ້ອງ ເຫັນບໍ່ ເຂົາເປີດນ້ຳເນາະ. ແຕ່ວ່າຢູ່ນີ້ມັນກໍຕ່າງເນາະ ຫຼາຍວຽກນະພີ່ນ້ອງ ຢູ່ນີ້ເນາະ ບໍ່ຄືຢູ່ສວນກ້ວຍຈີນເນາະ ເພາະວ່າຢູ່ຫັ້ນນະ ເຂົາຈະມີເຈົ້າຂອງເນາະ ເຂົາມາຈອງຮຽບຮ້ອຍເນາະ. ໂຕນີ້ເຂົາແບບບໍລິສັດທາໂກເນາະ ເຂົາໃຫ້ປະຊາຊົນເຮົານີ້ມີຢູ່ມີກິນວ່າຊັ້ນຊະ ໃຫ້ເຮັດນຳເພິ່ນລະ ເພິ່ນກໍໄດ້ເງິນນຳເຮົາເນາະ ແຕ່ວ່າເຮົາກໍມີເງິນເນາະ. ແຕ່ວ່າຢູ່ສວນກ້ວຍຈີນເນາະ ສ່ວນຫຼາຍນີ້ເຂົາແບບ ເຂົາມາຮັບເໝົາເອົາເນາະ ເປັນເຈົ້າຂອງສວນເນາະ ກໍເລີຍວ່າທາງບ້ານເຮົານີ້ກໍວ່າງງານເນາະ ບໍ່ມີວຽກເຮັດພີ່ນ້ອງ. ສ່ວນຫຼາຍເຂົາກໍມາຢູ່ນີ້ເນາະ ມາຢູ່ບໍລິສັດທາໂກເນາະ ສ່ວນຫຼາຍເຂົາຕັ້ງເປັນບໍລິສັດທາໂກພີ່ນ້ອງ. ຈະມີປະມານຫ້າໂຮງງານນີ້ແຫຼະພີ່ນ້ອງ ປະມານຫ້າແຄມວ່າຊັ້ນຊະ. ສ່ວນເຮົາຢູ່ນີ້ກະ 1.2 ເນາະພີ່ນ້ອງ ເຫັນບໍ່ ເຂົາເປີດນ້ຳຈັ່ງຊີ້ ເຫັນບໍ່ ແບບນີ້ເນາະ. ເອົາ ຊິຖ່າຍນຳເນາະພີ່ນ້ອງ ຊິເວົ້ານຳພີ່ນ້ອງ. ຂ້ອຍເມື່ອຍເນາະ ເຮັດວຽກກະເມື່ອຍເນາະ ແຕ່ວ່າເຮົາກະອົດທົນ ຖ້າວ່າເຮົາບໍ່ອົດທົນກະບໍ່ມີເງິນໃຊ້ເນາະພີ່ນ້ອງ ເພາະວ່າອີ່ຫຍັງກະມັນແພງເນາະ ສິນຄ້າເຮົາມັນແພງຫຼາຍພີ່ນ້ອງ ບໍ່ໄຫວເນາະ. ແຕ່ວ່າເງິນກະບໍ່ແພງ ແຕ່ວ່າຄະດີຢູ່ນີ້ກະແສນປາຍເນາະ 170,000 ເນາະ ຕ່ຳສຸດເນາະພີ່ນ້ອງ 170,000 ເນາະ ຖ້າເປັນເງິນລາວເນາະ 170,000 ກີບນີ້ພີ່ນ້ອງ. ຖ້າວ່າຢູ່ສວນກ້ວຍຈີນເນາະ ເຮົາເຮັດມື້ໜຶ່ງກະ 130,000 ນະພີ່ນ້ອງເນາະ ແບບ 130,000 ກະກິນເຂົ້າເຮົາເອງອີກ ນີ້ເຫັນບໍ່ ກິນເຂົ້າເຮົາເອງນີ້ ບໍ່ຄຸ້ມຄ່າເດ້ພີ່ນ້ອງ. ຖ້າຄິດວ່ານະ ຂ້ອຍມາຢູ່ນີ້ກະຄິດວ່າແບບຢາກ ເອີ້ນວ່າສະໜຸກແດ່ແຫຼະພີ່ນ້ອງ. ຂ້ອຍກໍດີໃຈນະ ເພາະວ່າຢູ່ນີ້ຂ້ອຍມັກສຸດເລີຍເນາະ. ແຄມນີ້ຢູ່ພຸ້ນເນາະພີ່ນ້ອງເນາະ. ໂອ້ ນີ້ກໍກາຍແຄມເລີຍພີ່ນ້ອງ. ເອົາ ຊິພາເລາະແຖວນີ້ແຫຼະພີ່ນ້ອງເນາະ. ຕອນນີ້ຂ້ອຍ ມື້ນີ້ເນາະ ຂ້ອຍກະເລີກໄວເນາະພີ່ນ້ອງ ເລີກໄວ ແຕ່ເຮົາເມືອຮອດແຄມນີ້ກະປະມານ 4 ໂມງປາຍເນາະ 4 ໂມງປາຍ 20 ນີ້ລະ ປະມານນີ້ເນາະ ເພາະວ່າເຂົາບໍ່ໃຫ້ເມືອກ່ອນເນາະພີ່ນ້ອງ. ນີ້ຫຼາຍວຽກເນາະ ເຂົາປູກໃໝ່ກໍມີເນາະ ກ້ວຍເນາະ ຕົວໃດວ່າແບບມັນຫ່າງ ມັນຫ່າງເນາະ ເຂົາກໍແບບປູກໃໝ່ພີ່ນ້ອງ. ນີ້ເຂົາຕັດຫຍ້າກໍມີເນາະພີ່ນ້ອງ ເຂົາຕັດຫຍ້າກໍແບບເງິນເດືອນສູງກວ່າໝູ່ນີ້ ຕັດຫຍ້າເນາະ. ລະຕໍ່ມາໜ້າຈະແມ່ນແບກກ້ວຍເນາະ ແບກກ້ວຍພີ່ນ້ອງ ລະກະພວກໃສ່ຖົງພີ່ນ້ອງ ສຸບຖົງ. ລອງມາກະໜ້າຈະແມ່ນສີດຢານະພີ່ນ້ອງ ແຕ່ວ່າບາງຄົນເຂົາເອົາແບບນັ້ນເນາະ ແຕ່ວ່າເຮົາບໍ່ຮູ້ເນາະ ເຮົາມາໃໝ່ເນາະ. ບາງຄົນກໍວ່າແບບເງິນເດືອນກະສະເໝີກັນເລີຍເນາະ ເວລາເຂົາເພີ່ມນີ້ກະຄືຊິແມ່ນແບບ ຖ້າວ່າແບບໂຕຕັດຫຍ້າຫັ້ນ ມັນຈະຫຼາຍກວ່າໝູ່ເນາະພີ່ນ້ອງ ເພາະວ່າມັນໜັກແລ້ວຕັດຫຍ້ານີ້. ມື້ວານນີ້ກະມີຄົນເຈັບເນາະ ເຂົາຕັດຫຍ້າພີ່ນ້ອງ ເຂົາເຈັບເນາະ ເພາະວ່າເຂົາຕັດຖືກເຫຼັກເນາະ ພໍດີເຫຼັກມັນພົງເນາະ ພົງໃສ່ແຂ້ງເນາະ. ແຕ່ກະຢູ່ນີ້ກະບໍລິສັດເຂົາຮັບຜິດຊອບເນາະ ເຂົາກະໄປໂຮງໝໍເນາະພີ່ນ້ອງ ກະບໍ່ເຈັບຫຼາຍພີ່ນ້ອງ. ໂອ້ຍ ອ້າຍ ເມື່ອຕອນນີ້ວ່າຊິຫຼິ້ນກິລາພີ່ນ້ອງ ເພາະວ່າຢູ່ຫັ້ນເນາະ ມີເດີ່ນເນາະພີ່ນ້ອງ ເດີ່ນບ້ານຊົງ ແລ້ວກະກະເຕາະເນາະ ເຕາະຫວາຍ ແລ້ວກະບານເຕະເນາະ ກະມີໝົດເນາະ. ແຕ່ວ່າບານ ເຂົາໄປເຮັດຫຍ້າທຽມຊື່ໆພີ່ນ້ອງ ແຕ່ວ່າຢູ່ໂຮງງານພຸ້ນເນາະ ເຂົາເຮັດຫຍ້າທຽມເນາະ ແຕ່ວ່າຢູ່ນີ້ເຂົາບໍ່ເນາະພີ່ນ້ອງ. ເຂົາວ່າຄູ່ປີເນາະ ຈະມີການແຂ່ງຂັນເກີດຂຶ້ນເນາະພີ່ນ້ອງເນາະ ແຕ່ລະນິຄົມເນາະ ເຮົາກໍຢາກແບບສຳຜັດເນາະ ແຕ່ວ່າເຮົາກໍດົນແລ້ວບໍ່ໄດ້ສຳຜັດກິລາເນາະ. ແຕ່ວ່າປີກາຍນີ້ກະ ເຂົາຈັດປີກາຍປີຊືນເນາະ ແຕ່ລະນິຄົມ ເພາະວ່າມັນຫຼາຍນິຄົມເນາະ ໜ້າຈະຮອດ 10 ນິຄົມພີ່ນ້ອງ ເຂົາວ່າເນາະ ເປັນຕາມ່ວນເນາະ ເພາະວ່າແຕ່ລະນິຄົມນີ້ເຂົາມີໂຕຕຶງເນາະ. ຢູ່ນີ້ກະສ່ວນຫຼາຍມີແຕ່ຄົນຫວຽດເນາະ ຫຼາຍເນາະ ກິລາບານຊົງນີ້ຄົນຫວຽດຫຼາຍທີ່ສຸດເລີຍເນາະ. ຊິໂດດທາງນີ້ເລີຍພີ່ນ້ອງ ແລ້ວກະເຕາະນີ້ ກະເຕາະ ໂອ້ ຄັກເດ້ພີ່ນ້ອງ ມີແຕ່ຄົນຕຶງໆທັງນັ້ນເລີຍ. ກະເຕາະກັບກິລາບານເຕະນີ້ບໍ່ມີໂກນເນາະພີ່ນ້ອງ ເຂົາບໍ່ໃຫ້ ແບບເຂົາບໍ່ໃຫ້ເຕະເນາະ ເພາະວ່າມັນໄງ່ເນາະ ເພາະວ່າມໍ່ໆແຖວຮ້ານອາຫານເນາະພີ່ນ້ອງເນາະ ເຂົາເຮັດບ່ອນອາຫານການກິນ ເຂົາຢ້ານວ່າມັນໄງ່ເທົ່ານັ້ນເນາະ ເຂົາກໍເລີຍບໍ່ໃຫ້ເຕະເນາະ. ແຕ່ວ່າເຂົາພື້ນດື້ເຕະເນາະ ເຂົາເຕະພວກເດັກນ້ອຍແຫຼະພີ່ນ້ອງ ເຂົາມາເຕະພີ່ນ້ອງ. ເອົາ ໂຕນີ້ກະຊິຮອດແຄມຮຽບຮ້ອຍແລ້ວພີ່ນ້ອງເນາະ. ໂອ້ ໜ້າຈະຮອດປະມານ 30 ນາທີແລ້ວຂ້ອຍຍ່າງພີ່ນ້ອງ ຂາຈົນປັ່ນນະ ເພາະວ່າຂ້ອຍກະດົນບໍ່ໄດ້ອອກກຳລັງກາຍເນາະ ຢູ່ບ້ານມີແຕ່ກິນນອນເນາະພີ່ນ້ອງ.